ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກ ສາວນ້ອຍລ້ອງຊານ. ຕອນນີ້ກຸກກິກຢູ່ທີ່ຮ້ານເອື້ອຍອູ້ທຸກຄົນ, ວ່າຈະອອກມາຫຼິ້ນກັບນ້ອງອອໂຕ້ວ່າຊັ້ນເດ. ແຕ່ວ່າອອໂຕ້ໄປວຽງແລ້ວ, ອອໂຕ້ໄປຫຼິ້ນ ອອໂຕ້ໄປຫຼິ້ນ ອອໂຕ້ໄປດອງແມ່ນບໍ່? ໄປດອງພໍ່ສ່ຽວ ຫຼືວ່າພໍ່ລຸງຫວາ? ພໍ່ສ່ຽວ. ອອໂຕ້ໄປກິນດອງໄດ໋, ອອໂຕ້ນະໄປກິນດອງຢູ່ວຽງຈັນເນາະ. ແລ້ວແມ່ນເພິ່ນຊິໄດ້ໄປຫຼິ້ນບຸນທາດຫຼວງນຳແຫຼະເນາະ. ນີ້ວັນທີ 2 ເພາະວ່າບຸນ ເຂົາເຈົ້າຫຼິ້ນຫ້າມື້ທຸກຄົນ, ໜຶ່ງ ສອງ ສາມ ສີ່ ຫ້າ ຫ້າມື້. ມື້ທີຫ້າໃສ່ບາດ. ແມ່ປ້າກໍເລີຍຄິດຮອດອອໂຕ້ແມ່ນບໍ່ນີ້? ທາງອອໂຕ້ກໍບໍ່ຢູ່, ແຂກເວິກໆວາກໆເນາະ. ໂອ້ຍ ຊື້ຖົງຕີນດີກວ່າ. ພໍ່ເຮົາຖົງຕີນ ຈັກລາວມ້ຽນລາວໄປໄວ້ໃສ ບໍ່ເຫັນເລີຍ. ມີເງິນໂອນຢູ່ນີ້ ຂອງມື ຂອງພີເຢີ ຜູ້ຊ້ຳຈຸເຮົານີ້ນະ. ໃສ່ຂັບລົດ ໃສ່ຂັບລົດໄປຍາມໜາວເນາະ. ເຮົາກໍເປັນໄດ້ໃສ່ແລ້ວບໍ່ຄົບມື. ແມ່ນວ່າປາ ບໍ່ແມ່ນເພິ່ນເອົາອັນນັ້ນລົງກອງຫວາ? ມັນຈຶ່ງມື່ນໆເດ້ແມ່ນບໍ່? ມັນອັນນັ້ນບໍ່? ມັນໜຽວບໍ່? ແມ່ນເພິ່ນເອົາອັນນີ້ລົງຫວາ? ຈັກ ເຮົາກໍບໍ່ຮູ້. ຈັບມັນເດີ ມັນຈຶ່ງຕິດເດ້. ກ່ຽວເຂົ້າເນາະ ໃສ່ກ່ຽວເຂົ້າທຸກຄົນ. ວ່າຊິໄປກ່ຽວເຂົ້າກັນປີນີ້ ກ່ຽວເຂົ້າຄັກໆກັນປີນີ້. ບໍ່ໄດ້ ຖົງເທົ່າໃດເຄື່ອງມືຫັ້ນ? ຄືຖົງຕີນເລີຍເນາະ. ເອົາອັນນີ້ແມ່ນອັນໃດອີກ? ຖົງມືອີກວະນີ້? ປ້າດໂຕ. ແລ້ວເຮົາມາຂາຍຕໍ່ ເຮົາກໍຂາຍໄດ້ກຳໄລເນາະ ຖ້າຂາຍໝົດນະເນາະ. ປ້າ ເບິ່ງຮ້ານແມ່ປ້າທຸກຄົນນະ ເຄື່ອງເຕັມເລີຍໄດ໋ ຢູ່ໃນຕູ້ອັນນີ້. ໄດ້ຂາຍດີບໍ່ເຄື່ອງມື້ນີ້? ດີບໍ່ປານເດີມື້ນີ້. ນີ້ບໍ່ປານເດີ. ນີ້ທຸກຄົນ ເບິ່ງເຄື່ອງຮ້ານແມ່ປ້າມາ. ເຮີ້ຍ ປຶ້ມນີ້ເນາະ. ຢູ່ເຮືອນກໍມີປຶ້ມ ລືມ. ອັນນີ້ແມ່ນໄພ້ ໄພ້ພາສາອັງກິດແມ່ນຫຍັງລະວະ? ລືມລະເວີຍ. ອັນເດີລະບຸ ລືມລະ. ໂອ້ຍ ນ້ຳລຶບກໍມີ ຈິກບໍ່ມີນ້ຳລຶບເດ້. ຈັກຊິໃສ່ເຮັດຫຍັງນະນ້ຳລຶບ. ປົກກະຕິຂຽນໄວລະແບບຜິດລະ ເຮົາບໍ່ໄດ້ຊາດ ເຮົາໃສ່ນ້ຳລຶບເລີຍ ເຮົາກະແບບຂີດຖິ້ມເລີຍຊີ້ນະ. ຂຽນຜິດປຶກ. ອັນນີ້ແມ່ນບິກ ບິກກິກກະຊື້ໃໝ່ລະ. ປົກກະຕິປູດເຂົ້າ ແລ້ວເກັບຫັ້ນເກັບນີ້ ບິກກະໄດ້. ໂອ້ຍ ໄປໂຮງຮຽນເຮັດເງິນຄົນຂໍທານ. ນີ້ ອັນນີ້ແມ່ນໃນຮ້ານແມ່ປ້າ. ໂອ້ຍ ມີນົມມີຫຍັງຄົບເລີຍໄດ໋ທຸກຄົນ. ສ່ວນຫຼາຍນີ້ຈະເປັນແບຣນໄທເພິ່ນເຂົ້າມາຂາຍຢູ່ໃນນີ້. ຈອກນ້ຳດຽວນີ້ກະປາດບັກຫຼາຍໆ. ປານີ້ຊື້ຢູ່ຊິເດີ ຊື້ມາແຕ່ວຽງເລີຍຫວາ. ຊື້ຮ້ານເອື້ອຍໄຂ່ນີ້. ອໍ ຊື້ຢູ່ຫັ້ນແລ້ວມາຂາຍຢູ່ນີ້. ອັນນີ້ ເປັນຕາຊື້ເດ້ອັນນີ້ນະ. ເຮືອນເຮົາມັກກິນຕຳບັກຫຸ່ງຄືອັນດຽວນີ້. ອັນເທົ່າໃດນີ້? ອັນນີ້ປອກປຶບ ແລ້ວກະຂູດອັນນີ້. ອັນນີ້ມັນຂູດເນາະ. ອັນນີ້ມັນປີ້ນແລ້ວກະຂູດ. ສະບາຍເອ. ເຮືອນເຮົາກິນແຕ່ຕຳບັກຫຸ່ງເອັດເດີ. ຟັກເສື້ອສີຟັກ ແລ້ວເອົາບັກຫຸ່ງເຍີມາເອັດ. ຕຳບັກຫຸ່ງເຮົາເນື້ອແໜ້ນໆຫັ້ນນະ. ເທົ່າໃດນີ້ອັນນີ້? ວ່າໄດ້ຍິນວ່າ 12 ເອົາຖືກແທ້ຫວາ? 12 ເລີຍ. ທຳໃຫ້ບໍ່ຕິດອີກ. ຖືກເນາະ. ມີດສອງຄົມຢູ່ເຮືອນກະຊິບໍ່ເຂົ້າລະ ຫຼາຍປີໂພດລະ. ອັນນີ້ມັນກະແຫຼມ ກະແຫຼມ ຢູ່ລາວນີ້ເພິ່ນຊິຮ້ອງກະແຫຼມເນາະປ້າເນາະ. ນີ້ກຸກກິກມັກກິນໂຕນີ້ ທີ່ມັນມີຊັອກໂກແລັດ. ນີ້ ຖືກແທ້ຫວາ? ນີ້ກິກມັກກິນ ຢູ່ຕະຫຼາດ ອັນເດີວ່າອັນໜຶ່ງແພງໆ ອັນ ຈັກເຂົາຂາຍເທົ່າໃດບຸ. ນີ້ມີໂຊນມີດຂີດຢາງ ໄດ້ຂາຍແລ້ວບໍ່ມີດຂີດຢາງນີ້? ຄ້າຍໆບ້ານເຮົານີ້ຫວາ. ວ້າວ ອີໂຮງຮ້າຍ. ອັນນີ້ມັນເລັກ ອີແມ່ວ່າເດັກນ້ອຍໄປຫຼິ້ນຫັ້ນລະ ເຂົາເຈົ້າອັນນັ້ນເບິດເອີຍ ເຂົາທັບມັນເບິດ ໄມ້ຂີດຢາງອີແມ່ນະ. ເອີ ເຫຼັກຂີດຢາງ ເອີ ເຫຼັກລັບຢາງ. ເອົາ ເພິ່ນເອົາມາສົ່ງນີ້ ລົດ. ໂອ້ ແມ່ນຫວາ. ເຮົາຕື່ນເຊົ້າມາ ເຮົາກະຢູ່ກັບຖ້ວຍ ກັບເຊື້ອ ກັບເຄື່ອງນຸ່ງ. ໃຫ້ໄດ້ພັກຜ່ອນຕອນ 11 12 ໂມງນັ້ນແຫຼະ ພໍດີແລ້ວວຽກຕອນນັ້ນແຫຼະ ແລ້ວກະນອນ ແລ້ວກະຫາກະຕື່ນນີ້ນະ. ແມ່ເຮົາກະນອນ ໄປຕອນແລງນີ້ແຫຼະ. ເອີ ເພິ່ນວ່າຂີດຕອນແລງແລ້ວມັນອອກດີກ່ອນ. ແມ່ນ ມັນຈຶ່ງໄດ້ອອກເປັນເມັດເປັນໜ່ວຍ. ຂີດຕອນເຊົ້າແລ້ວບາດດຽວມັນຊິໜ້າມັນ ມັນຮ້ອນ. ເອົາແມ່ປ້າ ອັນນີ້ແມ່ປ້າຊື້ເອົາຫວາ? ໂອ້ ຄັກກ່ອນເນາະ. ອັນນີ້ມັນເຫັດສະໜຸນທຸກຄົນ ຫຼືວ່າເຫັດຫູໜູຫວາ. ນີ້ ເຂົາເຈົ້າຫັ້ນໄປເກັບມາ ແລ້ວເຂົາເຈົ້າກໍເອົາມາຕາກແດດໄວ້ຍາມທີ່ມັນອຶດແນວນີ້ເລີຍເນາະ. ແລ້ວເພິ່ນຊິເອົາໄປກິນ ເພິ່ນແຊ່ນ້ຳແມ່ນບໍ່ປ້າ? ເອີ ແຊ່ນ້ຳແລ້ວມັນກໍເປັນຄືເກົ່າເລີຍເນາະ. ຄັກເວີຍ ຄວາມຄິດໃຄວະ. ນ້ອງໝອນເບິດແລ້ວຫວາ? ເຕັມຫວາ? ຫວາ ໄປເກັບອີກກ່ອນ. ເອົາກ້ອງມາດູ ລົງໄປເບິ່ງ ລົງໄປເບິ່ງໂຮງງານທີ່ອ້າຍຕານ ລົງໄປເບິ່ງໂຮງງານອ້າຍຕານກັບອ້າຍໂຕ້ຍທີ່ເປັນຫຸ້ນສ່ວນກັນ ເບຍລ້ານຊ້າງ. ເອົ້າ ເອີ ລືມ ເພິ່ນກິນເບຍອັນເລີຍກໍນ້ຳຂອງເນາະ. ນີ້ເບຍລ້ານ ອັນນີ້ເບຍລ້ານຊ້າງ ຮ້ານແມ່ປ້ານີ້ຂາຍເບຍລ້ານຊ້າງ ແລ້ວກະເບຍລາວ ສະເມີບີ ແບບແກ້ວ ແລ້ວກະແບບແກັບ ເອີ ແບບລັງ ເປັນລັງນີ້ກໍຄັກເນາະ ເປັນແກັບຫັ້ນຊິເປັນປ່ອງ ຮູ້ສຶກເຂັ້ມຂຸ້ນ. ໂອ້ ລົດອອໂຕ້ ອອໂຕ້ອອກລົດໃໝ່ທຸກຄົນ. ເອົາ ຂັບຢູ່ຊີ້ເດີແມ່ປ້າ ຂັບບ່ອນເດີ ຢຽບແລ້ວມັນໄປຫວາ? ເອີ ເອີ ແມ່ນແທ້ ໄປໜ້າຢຽບນີ້ແລ້ວມັນກໍໄປເນາະ. ເອີ ແມ່ນຫວາ? ທີ່ແທ້ກໍໃຫ້ມັນເປັນຣີໂມດຊະເນາະ ຢຽບແລ້ວບໍ່ຮູ້ຈອດເນາະ. ເອີ ພຸ້ນນະ ລົດອອໂຕ້ອອກລົດໃໝ່. ອໍ ລີລາບໍ່ທຳມະດາເດ້ນີ້ ຂອງອັນລູກອັນນັ້ນຄືວ່າອັນໃຫຍ່ແທ້ ສ່ຳກັນນີ້ຫວາ? ໃຫຍ່ກ່ອນຕິເນາະ ຄືວ່ານັ່ງສອງຄົນ. ອັນນີ້ແມ່ນລໍ້ລົດບີເອັມຫວາ ລົດເບັນຫວາ ອັນນີ້ ບໍ່ໄດ້ແຕະເລີຍ ເພິ່ນນະ ເພິ່ນເປັນຜູ້ບ່າວແຫຼະ ຕ້ອງໃສ່ອັນມີເຂົ້າຈັບລະ. ໂອ້ ເດ້ໆ ກ້ອງມິຊູບິຊິ ກ້ອງຂາຍຂະໜົມຫັ້ນຫວາແມ່ປ້າ? ໄປ ໂອ້ ແມ່ປ້າມີສວນພ້ອມຊິ ນີ້ສວນແມ່ປ້າ. ໂອ້ ມື້ນີ້ອ້າຍຕິກບໍ່ມາຫາຫວາປ້າ? ຫວາ ພຸ້ນປ້າ ດຳຄືເລີຍນະ ໃຫ້ໄປເກັບໄປກ່ອນ ເອົາໄປກິນອີກ ມັນອະລ່ອຍເດ້. ປ້າ ດຳຈົນວ່າກ້ຳເບິດເລີຍທຸກຄົນ. ດຽວເຮົາໄປເບິ່ງໂຮງງານທີ່ເພິ່ນ ເຮົາຈຶ່ງຊິມາເກັບເນາະ ເນາະພີ່ນ້ອງເນາະ ເນາະພີ່ນ້ອງເນາະ. ນີ້ ປ້າ ພິລຶກພິໂລ ພິລຶກ ໝາກໂມໝາກແຕງແມ່ ເອີຍ ເຕັມເລີຍ ດຳເບິດຕົ້ນເລີຍ ເບິ່ງແມ່ ແປັບດຽວເຮົາກໍໄດ້ ເຮົາເກັບແປັບດຽວໜຶ່ງໄດ໋ທຸກຄົນ. ເອີ ມາ ເຮົາມາເບິ່ງລັດລາວນະ ດຳຈົນໝົດຕົ້ນເລີຍ ຖ່າຍບໍ່ເຫັນຍ້ອນວ່າມັນດຳ. ນີ້ ຕົ້ນນີ້ອີກ ໂອ້ ຕົ້ນນີ້ຫຼາຍຂະໜາດຕົ້ນນີ້ນະ ເຕັມເລີຍ. ມັນເປັນໜ່ວຍດຳໆແນວນີ້ນ້ອງເອີຍ ລຳປາກອີກແລ້ວເຮົາ. ຟັງດີໆໄດ໋ ລຳບາກອີກແລ້ວເຮົາ. ນີ້ນະ ອໍ ອັນໃຫຍ່ແທ້ ພຸ້ນນະ ເຕັມເລີຍ. ນີ້ ມັນຢູ່ຕ່ຳໆ ປາດ ມັນຕົກຢູ່ພື້ນນີ້ກໍພໍແຮງແລ້ວ. ອ້າວ ຄືບໍ່ເຫັນຄົນຫວາ? ເພິ່ນໄປໃສຫວາ? ເພິ່ນຢູ່ຫັ້ນຫວາ? ໂຮງງານທີທີ ໂອ້ ເພິ່ນຢູ່ພີ້ ຊອກຄົນບໍ່ເຫັນວ່າຊັ້ນ. ທຳອະໄລຄະ? ໂອ້ຍ ເພິ່ນແຕ້ມດອກໄມ້ທຸກຄົນ ທາສີດອກໄມ້ນະ. ອັນນີ້ກຳລັງເຮັດ ໄອ້ຕານຄົນສ້າງເບິດແລ້ວຫວານີ້? ປາໂຕ ສີ່ ຮະ ບອກ FC ຊື້ເຮີໄປໄວ້ເຮືອນເນາະ ເອົາໄວ້ເຮືອນເນາະ ເຮືອນເຮົາແຮ່ງຊຸມແຊວດຸເນາະ. ເອົາ ຕອນນັ້ນກະດຽວວ່າໃສ່ອັນນັ້ນພົ່ນເອົາ ໄອ້ຕານ ມັນບໍ່ງາມດີຫວາ? ເອົາດອກໄມ້ ເອົາສີສະເປສີເສື້ອຫັ້ນນະ. ເອົາແມ່ນຫວາ? ເອົາສີໂຢດຕົວນີ້ ນີ້ ບໍ່ໄດ້ ກຣີດຢາງແລ້ວເນາະ ລືມ. ແມ່ນ ໄອ້ນັ້ນໂບກແລ້ວລະ ເອົາອັນນັ້ນມາທາເຊີຫວາ ເອົາອັນສີມາທາເຊີ ເຮັດສີເດີໄອ້ນັ້ນ. ໃຫ້ ເພິ່ນຍັງບໍ່ໄດ້ສັ່ງຕິໂຕນັ້ນ. ເອົາອັນນີ້ໄປຈັດສົ່ງຢູ່ຊິເດີຕານ. ເອົາ ວ່າ ສີແດງ ສີຂຽວ ແລ້ວກໍສີຟ້າ ສີເດີງາມທຸກຄົນ. ສີຟ້າງາມ ສີແດງກໍງາມ ສີຂຽວກໍງາມ. ອາຕານກໍຊື້ວັນນີ້ ຢູ່ເຮືອນເຈົ້າບໍ່ມີຫວາອາຕານ? ໂຕະນີ້ນະ ເຮົາຄືບໍ່ເຮັດ? ເຈົ້າໂຕະໜຶ່ງ ໄອ້ຕ້ອຍໂຕະໜຶ່ງ. ງາມເນາະ ລາຍຫີນໂຕນີ້ເນາະ. ໃສ່ກັບສີຂຽວ ລາຍຫີນຟ້າໃສ່ກັບສີຟ້າ. ອັນນີ້ລາຍຫຍັງ? ລາຍຫີນດຳໃສ່ກັບສີແດງ. ລາຍຫີນລາຍ ອັນນີ້ລາຍຫີນລາຍ. ທາດອກຈຳປາ ດອກຈຳປາ ດອກໄມ້ປະຈຳຊາດລາວເດ້ເນາະ. ໄອ້ຕານທາສອງລຶ້ມຫວາ? ອ້າວ ວ່າ ມັນຕັ້ງບໍ່ທັນແຫ້ງເນາະ. ມັນເປັນຈັ່ງຊີ້ ມີຄົນຢູ່ຫັ້ນ. ໂອ້ ໄອ້ຕານໄປສົ່ງຢູ່ວັດຢູ່ອັນ ສາມໂຕະ ສາມຊຸດເນາະ. ໜັກເລີຍທຸກຄົນ ໜັກໆ. ຮະ ວ່າ ປາໂທ້ ສົ່ງໄກແທ້. ຈັດ ຫຶ ເບິ່ງໂມງວ່າ ປະມານ 4 ໂມງເຄິ່ງນີ້ແຫຼະ ໄດ້ 4 ໂມງເຄິ່ງ. ອັນນີ້ກໍຄືໂຖຂອງມັນ ອັນນີ້ກໍໂຖຂອງມັນ. ວ້າວ ມີອັນນີ້ພ້ອມທຸກຄົນ. ອັນນີ້ກໍຄືເຕົາໂລ ເຮັດເຕົາໂລອີກທຸກຄົນ ເຮັດອັນດັງໄຟອີກກໍ ມາ ຄວາມໂຫດຂອງເພິ່ນ. ໄອ້ຕານ ເຕົາດັງໄຟນີ້ ໄອ້ຕານຂາຍເທົ່າໃດນີ້? ໜ່ວຍລະແສນ. ອັນນີ້ແມ່ນໂຖດອກໄມ້ ອີ່ແມ່ວ່າຢາກໄດ້ໂຖດອກໄມ້ຢູ່ ໄອ້ຕານ ວ່າ ເຮັດໃຫ້ເຊົາແມ່. ບອກກໍເມືອເຮືອນຊິບອກເຊົາສັ່ງນຳເດີ ເຊົາວ່າຢາກໄດ້ຢູ່ ເອົາໄປປູກຕົ້ນໄມ້ອັນໄທລັກສາວ ຄິວໆ. ອ້າວ ມັນຄືເປັນແນວນີ້? ອໍ ແບບມັນມີຮູລົງໄປພ້ອມ ຖ້າບໍ່ມີຮູມັນກໍບໍ່ມີບ່ອນລະບາຍນ້ຳ. ເຕົາໂລນີ້ຄັກເລີຍ ເຕົາໂລນີ້. ແລ້ວກໍເອົາອັນນັ້ນມາວາງໃສ່ ແລ້ວກໍລຽບຮ້ອຍ. ບໍ່ແຕກງ່າຍເດ້ ມັນເປັນອັນນີ້ນະ ມັນເປັນປູນ. ຂອງກຸກກິກຢູ່ເຮືອນຫັ້ນ ແມ່ກໍເຮັດເອງ ແຕ່ວ່າຫັ້ນ ອັນນີ້ມັນແມ່ນໂຕະຫີນທີ່ເພິ່ນເຮັດປະໄວ້. ນີ້ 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 ນີ້ຄູ່ກັບສີແດງ ອັນນີ້ຄູ່ກັບສີຂຽວ ອັນນີ້ຄູ່ກັບສີຟ້າ. ອັນນີ້ເພິ່ນເຮັດກັບສີຫຍັງກໍບໍ່ຮູ້ ຍັງບໍ່ມີສີໂຕນີ້ ໜ້າຈະແມ່ນໂຕນັ້ນ ໂຕຍັງບໍ່ເຫັນສີມັນ ໂຕນີ້ນັ້ນເອງ. ຊ່ວງນີ້ກຸກກິກໄດ້ພັກຜ່ອນ ຊ່ວງນີ້ນະ ກິກບໍ່ໄດ້ຢູ່ເຮືອນແລ້ວ ຊ່ວງນີ້ກິກໄດ້ນອນຊ່ວຍແລ້ວ. ອັນນີ້ແມ່ນອັນໃດ ຍັງບໍ່ທັນໃຫຍ່ຂຶ້ນຫວາ ຫຼືວ່າມັນແຕກ? ໄອ້ຕານ ໂຕນີ້ມັນແຕກຫວາ? ເລີຍບໍ່ໄດ້ເອົາມັນ. ລົດໄອ້ໂຕຍ ໂຕຍໄປວຽງ ໄປອູ່ ແລ້ວກະໂຕອໍໂຕ້. ວ້າວ ວ້າວ ຕາຢ້ານເວີຍແຖວນີ້. ຕອນນັ້ນຫັ້ນ ກິກມາຫຼິ້ນຢູ່ນີ້ຕະຫຼອດໄດ໋. ອຸ້ຍ ໃຍແມງມຸມພຸ້ນນະ. ຄືອັນນີ້ນີ້ນະ ຕອນນັ້ນມັນມີຕົ້ນດອກແຄຢູ່ນີ້ ຊື້ໄດ້. ແລ້ວອັນນີ້ແມ່ນຫ້ອງນ້ຳເດ້ນີ້ ອັນນີ້ຫ້ອງນ້ຳ. ນີ້ຈັກຫ້ອງວ່າສອງວ່າສີ່ຫວາ ພໍຈື່ໄດ້ຢູ່ລະ. ທາງພຸ້ນແມ່ນເຮືອນແມ່ປ້າຄູນ ເຮືອນເອື້ອຍຕຸກກະຕາ. ແລ້ວເພິ່ນມັກມາອາບນ້ຳຢູ່ນີ້ ເອື້ອຍຕຸກນະ ຕອນນັ້ນນະ. ກິກມາຢູ່ນຳເອື້ອຍຕຸກຕອນນັ້ນ ຕອນນ້ອຍໆ ຕອນນ້ອຍໆ ທົ່ວຂີ້ຕານີ້ມາ. ສອງ ສີ່ ຫົກ ແປດ. ນີ້ຄືບໍລິສັດໂຕ້ຍຕານທີທີ ເປັນຫຸ້ນສ່ວນເຊິ່ງກັນແລະກັນ. ມື້ນີ້ລູກນ້ອງເດັກໆບໍ່ໄດ້ມາຫາຫວາຕານ? ເກັບໝາກໝອນກ່ອນ. ໝອນຫຼາຍໆ ທຸກຄົນ ດຳຄືລື. ນີ້ກ່ອນ ນີ້ປ້າຍຕານກ່ອນ ເຮົາມາເບິ່ງ ສຳຫຼວດເບິ່ງໂຮງງານໂຕ້ຍຕານທີທີລຽບຮ້ອຍລະ. ຄູສະຕຣີດ ຂັນຄອງ. ອັນນີ້ແມ່ນຂີ້ຊາຍ ເຂົາເຈົ້າມາສົ່ງຢູ່ທີ່ໂຮງງານໂຕ້ຍຕານທີທີ. ໂອ້ຍ ຂີ້ຊາຍນີ້ກະຕົ້ນທຶນສູງເລີຍເດ້ ຂີ້ຊາຍນີ້ແພງມະຫາແພງເລີຍ. ຄືພໍ່ກິກເຮັດບລັອກຫັ້ນນະ ກິກຖາມເພິ່ນວ່າ ຂີ້ຊາຍນີ້ລົດເທົ່າໃດ ແບບເພິ່ນເວົ້າລ້ານອັບລ້ານຂຶ້ນ ບໍ່ແມ່ນລ້ານເປະໆເດ້ ລ້ານ ສອງ ສາມ ສີ່ ຫ້າ ຫົກລ້ານພຸ້ນນະ ຮອດຄັນ 6 ລ້ານພຸ້ນນະ ຂີ້ຊາຍນະ. ແຕ່ວ່າຂີ້ຊາຍຫັ້ນກໍບໍ່ຄ່ອຍໄດ້ຫຼາຍດອກ ບໍ່ໄດ້ເຕັມດອກ. ແຕ່ນີ້ນ້ອງໄວ້ເຕັມລົດຄ່ະ. ແລ້ວເຮົາມາເກັບໝາກໝອນ ທີ່ຊິໃຫ້ແມ່ເອົາໄປປູກນີ້ນະ. ໂອ້ ມັນຊິເບິດລະເດ້ນີ້. ດຽວເກັບກ່ອນ ເກັບເຊີຣີກ່ອນນະຄະ ເກັບຫອຍເຊີຣີໄປໃຫ້ແມ່ໜູກ່ອນຄ່ະ. ດູຊິຄະ ດູຊິຄະ ດູຊິ ໂອ້ຍ ໂຕແມງມ້າຕື່ນເບິດ. ເກັບກ່ອນທຸກຄົນ ມາເບິ່ງວ່າກິກຊິໄດ້ຫຼາຍໄດ້ໜ້ອຍ. ທຸກຄົນ ສິ່ງທີ່ໄດ້ ໄດ້ສອງກະປຸກພຸ້ນນະ ເອົາໄປອັນປຸກດຽວ ແຕ່ວ່າຂາກັບໄດ້ສອງກະປຸກ ຮູ້ໄໝ? ປຸກໜຶ່ງກະເກັບໃຫ້ແມ່ປ້າ ແຕ່ວ່າປຸກນີ້ມັນລົ້ນ ເອົາໃຫ້ແດ່ ແບ່ງເຄິ່ງກັນ. ປຸກນີ້ມີແຕ່ໜ່ວຍໃຫຍ່ໆເດ້ ປຸກນີ້. ເບິ່ງມື ຊິບໍ່ຕິດແດງຊ້ຳບໍ່ຈັກຄລິບນີ້. ໄງ ຍັງອີກຈະເຕັມເລີຍ ແມ່ທຸກຄົນ ດຳຄຸມມຸມເລີຍ. ໄປ ເຕັມແລ້ວເຮົານະ. ອີກອັນໜຶ່ງດຽວ ໂອ້ ນີ້ ພໍດີອັດໄດ້ ພໍດີເຕັມເບິດສອງກະປຸກເລີຍ. ບໍ່ທັນໄດ້ລ້າງທີ່. ນີ້ ໄປລ້າງມືທຸກຄົນ ມື້ນີ້ນະ ເກັບມັນມືຂະໜາດ. ນີ້ ຂອງກິກອູບໜຶ່ງ ຂອງປ້າຈັນອູບໜຶ່ງ ວ່າເຕັມເລີຍ ໂຄດຫຼາຍເລີຍ. ຈັບປຶບນີ້ ຫຼົ່ນລົງ ຄຸໆໆລົງເລີຍ. ປຸກນັ້ນແຮງຢູ່ ແຕ່ອັນນີ້ໃຫຍ່ ເພາະວ່າມັນຢູ່ສູງຫັ້ນນະ ບໍ່ຄັກໆ. ຮະ ຕອນນັ້ນກໍເຕັມ ແບ່ງເສີລະເຕັມໝົດເລີຍ. ໄປ ກິກຊື້ຂອງກິນແລ້ວ ກິກກໍຊິກັບແລ້ວທຸກຄົນ. ດຽວຊິເມືອເຮັດວຽກເຮືອນ ກວາດເຮືອນ ລ້າງຖ້ວຍກ່ອນທຸກຄົນ. ຄືຖ້ວຍບໍ່ຫຼາຍແລ້ວບັດນີ້ນະທຸກຄົນ ຖ້ວຍໜ້ອຍດຽວໜຶ່ງ. ໄປເດີກິກ ເມືອກ່ອນເດີ ເຈີກັນໃນຄລິບວິດີໂອໜ້າ. ມື້ນີ້ວ່າຊິມາຫຼິ້ນນຳອໍໂຕ້ ແຕ່ວ່າອໍໂຕ້ບໍ່ຢູ່ ອໍໂຕ້ໜີໄປວຽງ ປະພີ່ກິກແລ້ວທຸກຄົນ. ອໍໂຕ້ໄປວຽງ ເຊິ່ງລືມ ເອື້ອຍອູກໍບອກຢູ່ວ່າມື້ວານນີ້ເອື້ອຍອູຊິຂຶ້ນມາວຽງ ລືມ ແລ້ວກໍເລີຍບໍ່ໄດ້ມາ. ໂອ້ໂຫ ໂທ້ດອກໄມ້ເພິ່ນເອົາມາໄວ້ນີ້ ແຕ່ສົງໄສເພິ່ນອາດຈະປູກດອກໄມ້ໃສ່. ແຕ່ດຽວຄລິບນີ້ກິກໄປກ່ອນເດີທຸກຄົນເດີ ບາຍບາຍ.